ຊິເມືອຄືກັນ ມື້ນັ້ນຄິດວ່າຊິເມືອໄປບ້ານລາວ ແຕ່ເຮົາບໍ່ມີລົດໄປ. ລົດເຮົາຄັນມີປ້າຍເຮົາຊິໄປເລີຍມື້ນັ້ນ ແຕ່ລົດເຮົາບໍ່ມີປ້າຍ ກໍເລີຍບໍ່ໄດ້ໄປ. ຄິດວ່າໄປຊິຊ່ອຍງານເຂົາ ອີ່ຫຍັງທີ່ເຂົາໃຫ້ຊ່ອຍໄດ້ກໍເຮົາຊ່ອຍ. ໂດຍ ຄຳວ່າ ຄືວ່ານັ້ນກໍເມືອກໍໄກເຕີບ. ໂດຍ ຄັນເຮົາມີປ້າຍເຮົາໄປແລ້ວ ແຕ່ຂີ່ລົດຈັກເຮົາ ລົດຈັກອັນນີ້ນະ ມັນກະແລ່ນໄກກໍຢາກຍາກ. ໂດຍ ເພາະວ່າມັນເປັນລົດຈັກຈີນ. ໂດຍ ມັນບໍ່ຄືຂອງຢາມາຮາ. ໂດຍ ມັນລົດຈັກຈີນນີ້ມັນແລ່ນໄກ. ເອົາເນາະ ມໍເຕີໄຊຫ້າງຄູ່ໃຈຂອງລາວນີ້ ພີ່ນ້ອງເອີຍເນາະ ມາບັດນີ້ຖືວ່າກ້ຽງແປນເອີດເຕີດເນາະ. ໂອ້ ໃກ້ຊິອັນວ່າຖອນແລ້ວເດ້ນີ້ ພີ່ນ້ອງເອີຍເນາະ. ທາງມັນບ່າວຊອນ ພີ່ນ້ອງເອີຍ ໂອ້ ກັບພໍ່ລາວຕັດຫຍ້າບຶນໆຢູ່ເນາະ. ກໍຖືວ່າຕັດລຳແລ້ວເນາະ ໃກ້ຊິຖອນແລ້ວ. ທາງນັ້ນກຳລັງເລີ່ມຕັດອີກ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ມາເບິ່ງບັນຍາກາດທາງນ້ອງຊອນ ພີ່ນ້ອງເອີຍເນາະ. ຕັດລຳມັນພ້ອມ ຕັດຫຍ້າພ້ອມ ພີ່ນ້ອງເອີຍເນາະ. ຖ້າວ່າບໍ່ຕັດຫຍ້າອອກ ບັດຕັດລຳມັນຍາກບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຖືວ່າລົງທຶນຫຼາຍຢູ່ເນາະ ທາງບ່າວຊອນນີ້ກໍໄດ້ ຕັດຫຍ້າພ້ອມ ຖ້າຊັ້ນມັນກໍບໍ່ແປນ ພີ່ນ້ອງເອີຍເນາະ. ຕັດຫຍ້າແລ້ວລາວກໍຕັດລຳໄປນຳມື້ເຊົ້ານີ້ເນາະ ນີ້. ແຕ່ວ່າໂຊນນັ້ນໜ້າຈະຕັດໄດ້ຫຼາຍມື້ແລ້ວ ແຕ່ວ່າອັນນີ້ໜ້າຈະຕັດມື້ເຊົ້ານີ້ເບິດເລີຍ. ຊິໄດ້ຈັກລ້ານເດ້ນີ້ເນາະ ຮອດບໍ່ 10 ລ້ານນີ້ ພີ່ນ້ອງເອີຍ. ຄ່າຟອດຊິພໍບໍ່ ຄືວ່າຊອນວ່າຫັ້ນແຫຼະ ພີ່ນ້ອງເອີຍ. ໄປ ຈັ່ງໃດກະມາເບິ່ງນຳກັນເນາະ ປີນີ້ຊິໄດ້ມັນຫຼາຍຢູ່ບໍ່. ກໍບໍ່ກວ້າງປານໃດເນາະ ມັນບັດມັນບໍ່ງາມ. ມັນປູກຫວ່າງຊ່ວງຕົ້ນປີແຫຼະ ພີ່ນ້ອງ. ໂອ້ ທາງພໍ່ລາວກະມາຕັດມັນນຳກັນ ລຳມັນນຳ. ໂອ້ ຄືຫຍ້າຫຼາຍແທ້ເນາະ. ໂອ້ຍ ຫຼາຍຄັກຫຼາຍແນ່ຫຍ້ານີ້. ໂພດໂພ ພີ່ນ້ອງເອີຍ. ຄັນບໍ່ຕັດນີ້ມັນຕັດຍາກບໍ່? ຄົນຍາກ ມັນຕັດຍາກເນາະ ຄົນຍາກພ້ອມ. ໂອ້ ຍາກເລີຍພີ່ນ້ອງເອີຍ. ປີນີ້ ປີກ່ອນປີກາຍຫັ້ນ ຮະ ມັນແປນ. ປີກ່ອນນີ້ແປນບໍ່? ປີນີ້ຫົກຕິ? ປີນີ້ມັນແຮງຝົນຫຼາຍ. ກ່ອນ ໂອ້ ສະບາຍແປນ ຕັດຕົ້ນນີ້ແລ້ວ ມັນຝົນແຮງ. ໂດຍ ມັນກໍບໍ່ງາມ ມັນກໍບໍ່ງາມເນາະ. ໂອ້ ໄປໆ ມາເບິ່ງທາງນີ້ພີ່ນ້ອງເອີຍເນາະ ທາງບ່າວຊອນເຮົາກ່ອນ. ຍັງທັນໄດ້ເມືອພັກທ່ຽງກິນເຂົ້າເດ້ນີ້ເນາະ. ໄປລະ ອຶບ ອໍ ໂອ້ ອັນນີ້ຂະໜາດຊິກົ່ນແລ້ວກໍຍັງຕັດຫຍ້າຢູ່ເນາະ. ຄັນບໍ່ຕັດນີ້ມັນຍາກບໍ່ ຫຼືວ່າຈັ່ງໃດ ເວລາເຮົາຖອນເນາະ? ກໍຖືວ່າຕ້ອງຕັດຫຍ້າໄປນຳ ຕັດລຳໄປນຳ ທັງພໍ່ລາວກໍເນາະ ແປນໄດ້ເຕີບ ຕັດບັກຫຼາຍເນາະ ມື້ເຊົ້ານີ້. ໂອ້ ເປັນໄດຊອນ? ໂອ້ ເຮີ້ຍ ບໍ່ໄດ້ມອດບໍ່ນະ? ມອດແລ້ວ ມອດແລ້ວ. ສະບາຍດີ ສະບາຍດີ. ໂອ້ຍ ເວີຍ ເຮີ້ຍ ຄືຕັດຫຍ້ານຳອັນນີ້ນະ ເຮົາຄືບໍ່ຕັດລຳມັນໂລດ? ຕັດຫຍ້າແນ່ລະ. ຮະ? ເຮົາບໍ່ໄດ້ສີດເດ້ປີນີ້ເດ້. ບໍ່ໄດ້ສີດຫຍ້າບໍ່? ໂດຍ. ອໍ ແຕ່ຕັດຊື່ໆ ຄູ່ມືເລີຍ ແບບຫຍ້າອ່ອນອີກຂຶ້ນ. ມັນເລີຍຢາກ ຫຍ້າຫຼາຍເນາະ. ໂດຍ. ຫຍ້າອ່ອນອີກ ເຮົາບໍ່ໄດ້ສີດມັນເລີຍ. ໂດຍ. ເວົ້າງ່າຍ ປີນີ້ເຈົ້າບໍ່ໄດ້ສີດຫຍັງເລີຍ. ໂດຍ. ໂຕ ບັດເຮົາຊິຕັດລຳໂລດນີ້ກໍບໍ່ໄດ້ບໍ່? ບໍ່ ເຮົາຢາກໄດ້ລຳມັນ. ຮະ? ບໍ່ ແບບວ່າບໍ່ແມ່ນອັນຕັດ ອັນວ່າອັນລຳແຫຼະ ບໍ່ຕ້ອງອັນຕັດຫຍ້ານີ້ນະ. ຕັດ ບໍ່ໄດ້ຕັດເລີຍກໍໄດ້ ແຕ່ເຮົາຢາກຊິຕັດໃຫ້ມັນງາມ. ໃຊ່ ມັນຊິຮົກແມ່ນບໍ່? ໂດຍ. ມັນຮົກແລ້ວເວລາເຮົາຖອນ ເວລາເຮົາຖອນແລ້ວເຂົາເລີຍບໍ່ໄດ້ເຫັນເດ້ ມັນເດ້ ມັນແບບມັນອອກນອກເດ້. ແບບມັນຢູ່ແບບນີ້ ຢູ່ໃນຫຍ້າແບບນີ້ ເຮົາບໍ່ໄດ້ເຫັນ ກໍເລີຍເຮົາຕັດນີ້ເລີຍ ເຂົາເຫັນແລ້ວເຂົາເກັບຊອຍເດ້. ໂດຍ ໂດຍ ເນາະ ຖືວ່າຕັດຮອດໃສແລ້ວມື້ນີ້? ອັນນີ້ ແມ່ນໝົດເລີຍ ເຖິງຕັດແລ້ວ? ຍັງ ພຸ້ນຕັດຢູ່ລຸ່ມພຸ້ນ. ອັນນັ້ນແມ່ນໝົດເລີຍບໍ່ ຂອງເຈົ້າຫຼືບໍ່ນີ້? ໂດຍ ຂອງຂ້ອຍໝົດຫັ້ນ. ຢູ່ຂ້າງພຸ້ນຂອງເຂົາ ໜ້ອຍດຽວນີ້ຂອງຂ້ອຍ. ບໍ່ງາມເນາະ. ໂດຍ ປີນີ້ບໍ່ງາມ. ຄາດເດົາ ຄິດໃນໃຈວ່າຊິໄດ້ປະມານຈັກລ້ານປີນີ້? ໄດ້ 10 ປາຍລ້ານເທົ່ານັ້ນ. ປະມານ 10 ປາຍລ້ານນີ້. ຈັກຊິໄດ້ຫຼືບໍ່ ພອດກໍຫຼາຍແລ້ວ. ພອດເທົ່າໃດກໍຈະພອດນະ? 3 ລ້ານ 5 ບໍ່? 3 ລ້ານ 5. ປີນີ້ຊິໄດ້ພອດອີກຢູ່ບໍ່ປີນີ້? ພອດແຫຼະ. ຫຼືວ່າເຮົາຍົກລ່ອງເອົາຊື່ຄຳວ່າ ຍົກລ່ອງມັນບໍ່ໄດ້ງາມ ມັນແບບເຮົາແບບມັນອັນນັ້ນຊື່ໆນະ. ຍົກລ່ອງມີແຕ່ເຂົາຍົກປະເລີຍ. ແປວ່າມາໄຖໂຕອັນລ່ອງເກົ່າ ກີດຂຶ້ນໄປຊື່ແມ່ນບໍ່? ມັນບໍ່ງາມ. ອໍ ດິນມັນບໍ່ໄດ້ອ່ອນຊີ້ເນາະ. ໂດຍ ຄັນເຮົາໄຖລອຍແລ້ວມັນງາມເດ້. ຖືວ່າຕັດໄດ້ຈັກມື້ແລ້ວທາງນັ້ນ ຄືໃບຈົນປົ່ງແລ້ວ? ສອງມື້ ອັນນັ້ນນະ ອັນນັ້ນນະ. ຕັດດົນແລ້ວຂ້າງນັ້ນ ແບບເຮົາຕັດແບບຮອດມືມັນເດ້ ຮອດມືແບບມືທີ່ແບບອັນນັ້ນເດ້ ແບບຄືຮີດນະ. ອໍ ຮອດມືມັນ ມື້ດີມືງາມ. ໂດຍ ມື້ດີມືງາມເດ້ ເລີຍຕັດມ້ຽນໄວ້. ຄ້າຍໆຄືເຮົາກ່ຽວເຂົ້າເລີຍເນາະ. ໂດຍ ເຈົ້າ. ກ່ຽວເຂົ້າ ຫຼືວ່າດຳນານີ້ ເພິ່ນຊິມີມື້ແຮກຫັ້ນເດ້. ໂດຍ ມື້ແຮກແບບວ່າ ມື້ນີ້ດຳດີ ໂດຍ ເນາະ ຊິໄດ້ໝາກເຂົ້າຫຼາຍຊີ້ເດ້. ໂດຍ. ກໍຊິປະມານດຽວກັນເບື້ອງຕົ້ນກ່ອນເນາະ. ໂດຍ. ກໍເລີຍຕັດເອົາມ້ຽນກ່ອນເລີຍໜ້ອຍດຽວຫັ້ນ. ກໍເລີຍມັນປົ່ງກ່ອນເຫັນ. ຕັດເອົາມ້ຽນເດ້ ຮອດມື້ດີມື້ງາມເດ້ ມື້ນັ້ນເດ້. ໂດຍ. ກໍເລີຍຕັດເອົາມ້ຽນເອົາໄວ້. ແລ້ວບັດນີ້ຊິຕັດລຳໄວ້ກ່ອນ. ໂດຍ. ແລ້ວຈັ່ງຊິມາຖອນ. ໂດຍ. ຄິດວ່າມື້ໃດກະວ່າຊິໄດ້ຖອນ? ຈັກລະ ປະມານອີກ 10 ມື້. ຮອດ 10 ມື້ພຸ້ນນະ. ແບບມື້ ບາງເທື່ອກໍເຮົາໄປຕັດ ບາງເທື່ອກໍໄປເອົາແຮງໝູ່. ເຮົາເລີຍ ບາງເທື່ອມື້ຕັດ ບາງເທື່ອມື້ບໍ່ໄດ້ຕັດເດ້. ເທື່ອແລງມາໝູ່ກົນມັນບໍ່ ກໍເລີຍໄປເອົາແຮງເຂົາກ່ອນ. ມື້ນີ້ບໍ່ໄດ້ໄປເອົາແຮງ ກໍເລີຍຕັດສວນມັນຕົວເອງ. ຍັງບໍ່ແນ່ໃຈວ່າຊິແລ້ວມື້ໃດນີ້ເນາະ. ໂດຍ. ເຮັດຕັດໄປໄວ້ກ່ອນ. ໂດຍ. ແລ້ວມື້ໃດອັນວ່ານັ້ນເຮົາໄປເອົາແຮງໝູ່. ໂດຍ. ເພາະວ່າເຮົາກໍເລີ່ມມື້ນີ້ແລ້ວ ຈັກໜ້ອຍເຮົາກໍໄປເອົາແຮງ ເອົາໝູ່ມາຄືນແຮງນີ້ເນາະ. ໂດຍ. ມື້ນີ້ໝູ່ບໍ່ໄດ້ກົນເລີຍບໍ່ໄດ້ໄປ. ຖ້າມື້ໃດທີ່ໝູ່ກົນກໍໄປເອົາແຮງໝູ່ກ່ອນ. ໂດຍ ໂດຍ. ກໍເລີຍຄ່ອຍຕັດມື້ລະໜ້ອຍ ມື້ລະໜ້ອຍ. ເນາະ ນັ້ນແຫຼະ ບໍ່ເມືອພັກທ່ຽງບໍ່ມື້ນີ້? ບໍ່ ຍັງບໍ່ໄດ້ເມືອ. ຕັດປະມານ 3 ໂມງ 4 ໂມງເມືອພັກຜ່ອນ ບາງເທື່ອເຂົາກົນມັນຢູ່ເຮືອນກໍເລີຍພັກຜ່ອນເລີຍ. ບໍ່ ຊິຮອດ 3-4 ໂມງພຸ້ນເລີຍຈັ່ງເມືອເທື່ອດຽວ. ໂດຍ. ເອົາ ບໍ່ກິນເຂົ້າບໍ່? ກິນແລ້ວ. ກິນມາແລ້ວ? ໂດຍ. ຄິດວ່າທັນໄດ້ກິນນະ. ເຈົ້າເມືອເທື່ອໜຶ່ງນະບໍ່? ຍັງ. ມາແຕ່ເຊົ້າພຸ້ນທັນໄດ້ເມືອບໍ່ ຫຼືວ່າແນວໃດ? ມາແຕ່ເຊົ້າຫັ້ນ. ໄດ້ເຂົ້າກິນແຕ່ເຊົ້າພຸ້ນບໍ່? ໂດຍ. ອໍ ບໍ່ຢາກ? ເຮັດວຽກເມື່ອຍມັນຊິຢາກເຂົ້າເດ້. ທາງພໍ່ລາວກໍມາແຕ່ເຊົ້າພຸ້ນບໍ່ ຫຼືຫາກໍມາ? ໂດຍ. ລາວເປັນຄົນຕັດລຳ ເຈົ້າເປັນຄົນຕັດຫຍ້າເນາະ. ໂດຍ. ຄ່ອຍຕັດມື້ລະໜ້ອຍ. ຕັດມື້ລະໜ້ອຍພີ່ນ້ອງເອີຍ. ອັນນີ້ນີ້ແມ່ນຕັດມື້ເຊົ້ານີ້ເບິດເລີຍນີ້ເນາະ. ໂດຍ ໂຊນເນາະ. ໂດຍ. ໂອ້ ໝາກມັນນີ້ຈັກຊິຫົວນ້ອຍຫົວໃຫຍ່. ຄຳວ່າລຳແບບນີ້ນະຊິໃຫຍ່ຢູ່ເນາະ. ຄັນສີດມັນແປນໝົດ. ນີ້ເຮົາບໍ່ໄດ້ສີດເລີຍປີນີ້. ລະຫວ່າງເຮົາສີດກັບຕັດເອົາ ໂຕໃດດີກວ່າກັນຊະ? ເຮົາສີດນະ. ສີດດີກວ່າ ດີໂຕເຮົາຕັດນີ້ແຫຼະ ອັນສີດຫັ້ນ. ມັນອັນນັ້ນແນ່ ມັນເຮົາ ແຕ່ນັ້ນມັນແປນ ແຕ່ມັນກໍເນົ່າແນ່ ເຮົາສີດ ໂຕສີດນະ ມັນຖືກ ບາງເທື່ອມັນຖືກລຳມັນເດ້ ມັນເນົ່າ ມັນແນ່ ແບບຢາມັນລົງດິນເດ້. ສູ້ໂຕຕັດບໍ່ໄດ້ເນາະ. ໂດຍ. ໂຕຕັດນີ້ມັນຮັກສາໂຕມັນເນາະ. ໂດຍ. ອໍ. ໂອ້ ແປ້ນຊ່ຳນີ້ຖືວ່າດີແລ້ວ. ແບບເຮົາບໍ່ໄດ້ສີດມັນ ໝູ່ມີແຕ່ສີດໝົດ ສວນໝູ່ແປ້ນໝົດ. ເຮົາຕັດຕະຫຼອດນີ້ ຕັດຫຍ້າອ່ອນເດ້ ເບິ່ງຫຍ້າທຳມະດານີ້ ຕັດທຳມະດາ. ເຫັນມັນອັນວ່າບາງເຈົ້າເນາະ ໃບແບບຂຽວແບບ ປໍ ລຳນີ້ພຽງກັນເລີຍເນາະ. ນີ້ມັນແກ່ແລ້ວ ມັນຊິ ເບິ່ງນັ້ນ ໃບມັນຈົນຫຼົ່ນໝົດ ໃບມັນຊຸດແລ້ວເນາະ. ຫຼອນແລ້ວນີ້. ຮອດມື້ຕັດແລ້ວ. ເນາະ ເອົາ ມື້ນີ້ ຈັກຊິໄດ້ຫຼືບໍ່ມາ ຈັກຊິໄດ້ຊ່ຳໃດເນາະ. ຈັກແຫຼະ ບໍ່ຮູ້ຄືກັນ ບໍ່ໝັ້ນໃຈ ມັນບໍ່ງາມ. ແຕ່ເກົ່ານີ້ຫຼຸບທຶນບໍ່ ເຈົ້າວ່ານະ? ຮະ? ແຕ່ເກົ່າ ແບບມັນເຮົາມາ ເຮົາເຫັນເຮົາປູກລຳຕອນນັ້ນນະ ມັນຕາຍໝົດ ປູກລຳຊື່ໆລະ ປູກຈັກມັນຊິໄດ້ຫຼືບໍ່ ເຮົາປູກຊ່ວງນັ້ນເດ້. ແມ່ນ ຊ່ວງທີ່ຊຸມອ້າຍໄປຫານະ. ໂດຍ ປູກລຳມັນ ປູກລຳມັນຊ່ວງນັ້ນເນາະ ມັນຕາຍໝົດ ຖ້າບໍ່ໄດ້ປູກກໍບໍ່ໄດ້ກົ້ນມື້ນີ້ຫຼອກ. ອັນນີ້ຂະໜາດຊ້ອນໃສ່ໄດ້ນີ້ເນາະ. ໂດຍ ເອົາມາຊັກໃສ່ອີກຮອບໜຶ່ງກໍຍັງອັນນັ້ນຢູ່ເດ້ພີ່ນ້ອງ. ໂດຍ ຖືວ່າ ມັນເປັນເອງມັນອີກຕົ້ນ ໂຕທີ່ເຮົາປູກມັນຕາຍໝົດ. ໂດຍ ເນາະ ນີ້ເບິ່ງນີ້ ມັນເປັນເອງມັນໝົດ. ໂຕເຮົາປູກເບິ່ງນີ້ ມັນຕ່າງກັນເດ້ ນີ້ເດ້ ນີ້ເດ້ ໂຕເຮົາປູກເບິ່ງ ມັນຈະເປັນແນວນີ້ ເຫັນບໍ່? ງາມນີ້. ເອົານີ້ມາໃສ່ຕົວນີ້ ມັນເກີດເອງມັນແຫຼະ ເບິ່ງນີ້ ເບິ່ງນີ້ ເຫັນບໍ່? ບໍ່ມີເລີຍ ອັນນັ້ນກິ່ງມັນ ເຫັນບໍ່? ອັນໂຕປີທີ່ແລ້ວມັນຈັກບໍ່? ອັນ ແບບ ເຮົາກົນບໍ່ເບິດບໍ່? ເຮົາກົນໝົດແລ້ວ ແຕ່ມັນອັນນັ້ນເດ້ ມັນອອກອີກເດ້. ອໍ ມັນອອກແບບໂຕກິ່ງມັນເດ້ ກິ່ງມັນນັ້ນ ກິ່ງມັນທີ່ເຮົາຕັດແບບ ແລ້ວເຮົາກົນແລ້ວເຮົາຕັດເດ້. ກິ່ງມັນໂຕນັ້ນອີກ ກິ່ງມັນເປັນງານະ. ເບິ່ງນີ້ ມັນເຮົາປູກເອງ ມັນຕ່າງກັນ ມັນຈະມີແບບນີ້ ມັນຈະມີໂຕນີ້ອອກມາເນາະ. ໂຕນີ້ກໍຄືກັນ ມັນເກີດເອງມັນ ເຫັນບໍ່? ໂຕນີ້ນະ. ອໍ ມັນບໍ່ມີເດ້ ມັນບໍ່ມີກິ່ງ. ມີແຕ່ຮັກສາມັນຊື່ແລ້ວ. ມັນບໍ່ໄດ້ເປັນ ເປັນກໍບໍ່ໄດ້ຫຼາຍ. ມັນຊິບໍ່ມີຫົວແມ່ນບໍ່? ໂດຍ ຫົວມັນບໍ່ໄດ້ຫຼາຍ ຈິງໆ ສອງສາມໝາກ. ບໍ່ຄືກັບເຮົາປູກເອງ ມັນເປັນຫົວຫຼາຍ. ມັນຕ່າງກັນເນາະ. ໂດຍ ລະຫວ່າງຫົວ ລຳປູກກັບລຳບໍ່ປູກ. ໂດຍ ມັນຊິບໍ່ມີງາເນາະ. ໂດຍ ມັນຊິບໍ່ມີງາ ມັນຊິເປັນແນວນີ້ເລີຍນີ້ ຊື່ຂຶ້ນມາເລີຍ. ນີ້ເບິ່ງນີ້ ມັນມີເດ້ ມັນມີໂຕດນີ້ ມັນເຮົາປູກເອງ. ມັນມີໂຕນີ້. ໂຕນີ້ມັນປູກ. ມັນເປັນໄດ້ຫຼາຍ. ໂດຍ ກະວ່າຊິຕັດເກືອບເບິດນຳນີ້ເນາະ ແຖວນີ້. ໂດຍ ແລ້ວກໍທາງພໍ່ລາວກໍຕັດລຳໄປຖ້າເນາະ. ໂດຍ ຍັງໄຄຢູ່ ມື້ນີ້ອາກາດດີຢູ່ເນາະ. ໂດຍ ອາກາດບໍ່ຮ້ອນປານໃດ ມີບົດມີນັ້ນຢູ່ພີ່ນ້ອງເອີຍເນາະ. ເພາະວ່າຢ້ານວ່າໄດ້ໄປຂຶ້ນແຮງເຂົາເນາະ. ໂດຍ ເອົາແຮງ ຊິໄດ້ຢູ່ທັນຢູ່ບໍ່ ກົ້ນມັນນີ້ພີ່ນ້ອງເອີຍເນາະ. 30 ນີ້ກໍເມືອແລ້ວນີ້. ໂດຍ ເມືອເຂົ້າດາວຢູ່ບ້ານແລ້ວ. ໂດຍ ເມືອນຳຢູ່ບໍ່? ບໍ່. ຫຶ? ບໍ່ ຄາວຽກ. ຄາວຽກບໍ່? ໂດຍ ເນາະ ຄາວຽກກົ້ນມັນ. ໂດຍ ຍາກເນາະ. ໂດຍ ໝູ່ຫາ ເວລາໝູ່ຫາເນາະ. ໂດຍ ວ່າເຮົາບໍ່ໄປກໍບໍ່ໄດ້ ເວລາບັດແລ້ວເຮົາໄປຫາໝູ່ເນາະ. ໂດຍ ປ່ຽນກັນນັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດຊະ ທີ່ອັນນ່າ ເພິ່ນທີ່ໂຕເນາະ. ໂດຍ ຖ້າເຮົາບໍ່ໄດ້ເຮັດກໍເຮົາກໍບໍ່ໄດ້ໄດ້. ໄດ້ສ່ຳ ວ່າສ່ຳນັ້ນນະ ໄດ້ສ່ຳຊື້ເຂົ້າກິນພໍ. ບໍ່ຢາກໄດ້ຫຍັງຫຼາຍດອກ ມັນສ່ຳນີ້. ໂດຍ ມັນກໍບໍ່ງາມຊ້ຳ. ເປັນໃດ? ດຳແທ້ເນາະຂ້ອຍ. ດຳບໍ່? ດຳປີ. ໂອ້ ເນາະ ຕາກແດດເນາະ. ດຳແລ້ວໃຜກໍວ່າຕາກແດດເນາະ. ໂດຍ ຄັນບໍ່ຕາກແດດມັນກໍບໍ່ດຳເນາະ. ດຳປີຢູ່. ເນາະ ເອົາເນາະ ກະ ບ່າວບຸນກະຫາກະມາມື້ວານ. ໂດຍ ເນາະ ແລ້ວງານສົບພໍ່ພະຈັນ ປົງສະການເນາະ. ໂດຍ ຖືວ່າເດີນທາງມາເລີຍພີ່ນ້ອງເອີຍ. ໂດຍ ເຈົ້າກໍເຫັນຂ່າວຢູ່ບໍ່? ເຫັນ. ແຕ່ວ່າເມືອບໍ່ໄດ້ເນາະ. ໂດຍ ທີແລກວ່າຊິເມືອຢູ່ບໍ່? ຊິເມືອຄືກັນ ມື້ນັ້ນຄິດວ່າຊິເມືອໄປບ້ານລາວ ແຕ່ເຮົາບໍ່ມີລົດໄປ. ລົດເຮົາຄັນມີປ້າຍເຮົາຊິໄປເລີຍມື້ນັ້ນ ແຕ່ລົດເຮົາບໍ່ມີປ້າຍ ເລີຍບໍ່ໄດ້ໄປ. ຄິດວ່າໄປຊິຊ່ອຍງານເຂົາຫຍັງທີ່ເຂົາໃຫ້ຊ່ອຍໄດ້ກໍເຮົາຊ່ອຍ. ໂດຍ ຳວ່າ ຄືວ່າແລ້ວກໍເມືອກໍໄກເຕີບ. ໂດຍ ຄັນເຮົາມີປ້າຍ ເຮົາໄປແລ້ວ ແຕ່ຂີ່ລົດຈັກເຮົາ ລົດຈັກອັນນີ້ນະ ມັນກະແລ່ນໄກກໍຢາກຍາກ. ໂດຍ ເພາະວ່າມັນເປັນລົດຈັກຈີນ. ໂດຍ ມັນບໍ່ຄືຂອງຢາມາຮາ. ໂດຍ ລົດຈັກຈີນນີ້ມັນແລ່ນໄກບໍ່ໄດ້ເດ້ພີ່ນ້ອງ ມັນຕ້ອງພັກ ຖ້າແລ່ນຍາວແບບວ່າ 200 ກິໂລລວດດຽວນະຕາຍເດ້ ມັນຮ້ອນເດ້. ໂດຍ ຕາຍເດ້ແຫຼະ ມັນຮ້ອນເນາະ. ໂດຍ ມັນແຕກຕ່າງກັບອັນວ່າ ອັນລົດມີໝໍ້ນ້ຳແດ່. ໂດຍ ຄືພວກລົດຄລິກ ຫຼືວ່າລົດອັນນັ້ນ ເຮົາສາມາດແລ່ນຍາວໄດ້ຢູ່ນະ. ໂດຍ ມີໝໍ້ນ້ຳ. ໂດຍ ຄືພວກເປັບໄອນີ້ກະຍັງຮ້ອນຄືກັນເດ້. ໂດຍ ຂອງໄທນີ້ກະ ໂດຍ ແຕ່ວ່າມັນກະຊິທົນກວ່າຂອງຈີນຢູ່. ໂດຍ ຂອງຈີນ ຕາຍມື້ໃດ ມັນຕາຍດີໄດ໋ໂຕນີ້ນະ ມັນບໍ່ໄດ້ທົນໄດ໋ ເຮົາແລ່ນໄກນະ. ມັນຮ້ອນເດ້ ບໍ່ໄດ້ໄປອີກແລ້ວຂ້ອຍ. ມັນຕ່າງຢູ່ເນາະ. ຄັນເຂົາເອົາມາແລ້ວປ້າຍລົດຂ້ອຍ ຂ້ອຍໄປແທ້. ຊ່ວງຄ່ຳໆ. ໂດຍ ໄປມາຮອດພຸ້ນພໍດີແຕ່ເຊົ້າ. ບໍ່ມີປ້າຍກໍໄດ້ຢູ່ ເພາະເຮົາມີໃບຊື້ຂາຍໃນນັ້ນຢູ່. ໂດຍ ບໍ່ເປັນຫຍັງ. ໂດຍ ໂຕນີ້ນະ ຂ້ອຍຢ້ານວ່າ ອ້າວ ຫຍັງລົດເຈົ້າຄືບໍ່ມີປ້າຍ ເຂົາຢຸດຂ້ອຍຕາຍ. ຂ້ອຍ ບໍ່ເປັນຫຍັງ ໂຕນີ້ນະ ບໍ່ມີປ້າຍກະເພິ່ນບໍ່ຍຶດ ເພາະວ່າມັນມີໃບຊື້ຂາຍໃນຮ້ານເດ້. ໂດຍ ເຈົ້າກໍປະໄວ້ນຳເບາະລົດຕະຫຼອດລະຫວາ? ໂດຍ ປະໄວ້ ໃບຊື້ຂາຍນະ ບໍ່ເປັນຫຍັງໂຕນັ້ນນະ ຖືວ່າແລ່ນໄດ້ ແຕ່ວ່າຂຶ້ນຢູ່ກັບວ່າມັນຊິແລ່ນຮອດໃສແຄ່ນັ້ນແຫຼະ. ໂດຍ ຢ້ານອັນວ່ານ້ຳມັນລີນມັນເດ້ ມັນປູມອອກກ່ອນ. ໂດຍ ນ້ຳມັນລີນມັນປູມອອກ. ເອົາ ມັນຮ້ອນ ມັນຕ່າງກັນໄດ໋ ຈັກມັນ ຈັກຂອງແທ້ກັບຈັກທີ່ວ່າຂອງ ໂດຍ ປອມນີ້ພີ່ນ້ອງເອີຍເນາະ. ໂດຍ ໄປໃສບໍ່ໄດ້ແລ້ວຂ້ອຍ ລົດ ກໍໄປໄດ້ຢູ່ ແຕ່ວ່າມັນຕ້ອງພັກເດ້. ໂດຍ ບໍ່ໄດ້ພັກແຫຼະ ຢ້ານບໍ່ຮອດຄືນໜຶ່ງ. ນັ້ນແຫຼະ ຈັ່ງວ່ານະ ຄັນວ່າເຮົາແລ່ນຍາວເລີຍນະ ມັນຊິເຮັດໃຫ້ຈັກຮ້ອນນະ ມັນຊິເພ. ໂດຍ ມັນຊິເຮັດຫຍັງ ມັນຊິເຮັດໃຫ້ສູບມັນບໍ່ ຂ້ອຍນະ. ໂດຍ ສູບມັນເນາະ ຫຼືວ່າແຫວນມັນເນາະ. ໂດຍ ກໍຄິດວ່າ ໂອ້ຍ ຊິໄປແຫຼະ ແຕ່ເບົານັ້ນເບົາ ລົດບໍ່ມີປ້າຍລົດເຈົ້າ. ໃຜເວົ້າໄດ້ບໍ່? ຮະ? ໃຜເວົ້າ? ໝູ່ຂ້ອຍ. ອໍ ບໍ່ເປັນຫຍັງ ເລື່ອງປ້າຍນະໄປໄດ້ ເພາະວ່າລົດເຮົາຊື້ຂາຍ ຊື້ອອກມາຈາກໃນຫ້າງ ເວົ້າງ່າຍຄືລົດ ເອົາ ເວົ້າບຸນນີ້ແຫຼະ. ໂດຍ ບໍ່ມີປ້າຍ ໂດຍ ເນາະ ຕອນອອກມານີ້. ໂດຍ ກໍບໍ່ເປັນຫຍັງ ເພາະວ່າເຮົາມີໃບຊື້ຂາຍເດ້. ໂດຍ ບໍ່ມີປ້າຍ ບໍ່ມີໜັງສື. ໂດຍ ກໍບໍ່ເປັນຫຍັງ ເພາະວ່າຖ້າລົດເຖື່ອນເນາະ ເຮົາຊື້ແບບບໍ່ມີອັນນີ້ນະ ແມ່ນແທ້. ໂດຍ ເພິ່ນເອົາ. ໂດຍ ເນາະ ແຕ່ໂຕນີ້ບໍ່ເປັນຫຍັງ ໂຕນີ້ນະ ຫາຍຫ່ວງໂລດເລື່ອງປ້າຍ ເພາະວ່າເຮົາມີໃບຊື້ຂາຍຢູ່ເດ້. ໂດຍ ຂຶ້ນກັບວ່າເພິ່ນຊິເອົາຫຍັງ ເອົາໂຕໝວກກັນນັອກບໍ່ ແວ່ນບໍ່. ໂດຍ ເທົ່າ ນັ້ນບາດນີ້ ບໍ່ໄດ້ໃສ່ແວ່ນຊີ້ເດ້ ຫຼືວ່າກະຈົກເນາະ. ໂດຍ ເພິ່ນຊິເອົາໂຕນັ້ນນະ. ໂດຍ ຄັນບໍ່ມີໂຕນັ້ນນະ. ເອົາ ກະເພາະວ່າເສັດສິ້ນແລ້ວເນາະ ເມືອກະບໍ່ທັນເນາະ ຄຳວ່າມື້ ຄືເມື່ອວານນີ້ກະເນາະ. ໂດຍ ມື້ນັ້ນ ຄືແບບ ຄັນໄປຢູ່ພຸ້ນປະມານນ້ຳມັນເທົ່າໃດ? ຈັກນີ້ບໍ່? ບ່າວບຸນກະບໍ່ເຄີຍຂີ່ລົດຈັກເນາະ. ໂດຍ ມັນກະຊິບໍ່ເກີນ 200,000 ຕິ. ຊິປະມານ 150,000 ນີ້ແຫຼະປະ. ໂດຍ ຊິປະມານນີ້ແຫຼະ. ໂດຍ ສະເພາະນ້ຳມັນ ສະເລ່ຍໃສ່ນະ ຊິປະມານນີ້ແຫຼະ. ໂດຍ ເພາະວ່າມັນ 200 ປາຍໄດ້ ຈາກໝ່ອງຢູ່ນີ້ພີ່ນ້ອງ. ໂດຍ 200 ປາຍກິໂລ. ໂດຍ ຫຼືວ່າ 200 ປາຍຫຼັກເນາະ. ໂດຍ ມັນກະໄກຢູ່ ຢ້ານແຕ່ລົດນະຕາຍກ່ອນ ຄຳແລ່ນເດ້ ຄຳຄືລົດອັນນ່າຂອງເຂົາບ່າວເຜິງ ມັນຍັງເປັນຂອງໄທຢູ່ແມ່ນບໍ່? ໂດຍ ຖ້າວ່າເຮົາແລ່ນຍາວເລີຍ ມັນກະຢາກຕາຍໄວ. ໂດຍ ໂຕນີ້ນະ. ໂດຍ ຖ້າເຮົາແລ່ນແບບທຳມະດາ ອັນແບບໄປແລ້ວກໍຈອດ ໄປແລ້ວກໍຈອດ ມັນກໍບໍ່ເປັນຫຍັງ. ໂດຍ ພູດເຖິງແບບວ່າເຮົາແລ່ນໄລຍະເສັ້ນທາງຍາວຫັ້ນນະ. ໂດຍ ໄລຍະເສັ້ນທາງທີ່ເຮົາແລ່ນນີ້ກໍມັນຍາວໄກເດ້. ໂດຍ ມັນຊິແລ່ນ ມັນຮ້ອນ ມັນຈັ່ງຊິເຮ່ງແບບວ່າ ມີແຕ່ຢາກຕາຍນະ ເວົ້າງ່າຍ. ໂດຍ ຊິປະມານນັ້ນເນາະ. ມັນຊິຫຼັບ. ໂດຍ ມັນຊິມອດ ມັນບໍ່ຢາກໄປແລ້ວ. ໂດຍ ອືດເຂົ້າ ອືດເຂົ້າແລ້ວ ຢາກຕາຍເນາະ. ໂດຍ ເອົາ ກະຟັງເບິ່ງວ່າມື້ໃດຊິໄດ້ຖອນເນາະ. ໂດຍ ອີກຫຼາຍມື້ຢູ່ ນີ້ ມື້ນີ້ກໍຕັດຫຍ້າໄປນຳ ຕັດລຳໄປນຳ. ຖ້າວ່າເຮົາຊິບໍ່ຕັດຫຍ້າ ບັດມັນບໍ່ເຫັນເວລາຖອນເນາະ. ໂດຍ. ໂດຍ ກໍລຸ້ນເບິ່ງພີ່ນ້ອງເອີຍ ວ່າຊິໄດ້ຈັກ 10 ມື້ປີນີ້ເນາະ. ໂດຍ. ປີທີ່ແລ້ວຂາດທຶນບໍ່ ເຈົ້າວ່າ? ຂາດທຶນ. ຂາດທຶນ. ຄືອັນວ່າຂອງເອື້ອຍເຈົ້າໄດ້ເທົ່າໃດເກາະ? ຂອງ ໄດ້ 6 ລ້ານປາຍ. 6 ລ້ານປາຍບໍ່? ໂດຍ. ຂາຍແບບລ້ານ 7 ລ້ານຄືກັນ ໄດ້ 7 ລ້ານ 7 ລ້ານ 5 7 ລ້ານ 6 7 ລ້ານ 60 ພັນ. 7 ລ້ານ 60 ພັນ ມື້ນີ້ຄ່າລົດບໍ່? ຄ່າລົດ 6 ແສນ ກິນອີກ. ແບບຄົນໜ້ອຍໄດ້ກິນ 6 ແສນ. ພອດອີກລ້ານ ລ້ານເທົ່າໃດ? ລ້ານ 3 ລ້ານ 4 ພອດ. ໜ້ອຍດຽວ. ໂດຍ. ລ້ານ 4 ແສນ ແພງເຕີບຢູ່ເນາະ. ບໍ່ຄ່ອຍໄດ້ປານໃດ ໃຜກໍເນາະ. ໂດຍ ເລື່ອງ ໂດຍ ມັນເລື່ອງຫຍັງນີ້ພີ່ນ້ອງເອີຍ. ໂດຍ. ຍາກຊິໄດ້ ແຕ່ກໍພໍໄດ້ເຮັດ ແຕ່ກໍພໍໄດ້ 2-3 ລ້ານ. ພໍໄດ້ແກ້ໄຂເນາະ. ໂດຍ ແກ້ໄຂ ຊື້ນ້ຳ ຊື້ໃນ ຊື້ເຂົ້າເຮົານີ້ ຂາດເຂົ້ານີ້ຢູ່ເຮົາ. ແບບເຂົ້າມັນບໍ່ງາມ. ຄັນບໍ່ເຮັດມັນບໍ່ໄດ້ເນາະ. ໂດຍ. ຄັນບໍ່ເຮັດຊິເອົາຫຍັງກິນ? ໂດຍ ຕ້ອງໄດ້ເຮັດແຫຼະພີ່ນ້ອງເອີຍເນາະ. ແນວນີ້ແຫຼະຄົນເຮົາ ມັນຕ້ອງດີ້ນລົນເນາະ. ໂດຍ. ເຮົາຍັງມີຊີວິດຢູ່ ເຮົາດີ້ນລົນຕໍ່ໄປ. ເຖິງຊິບໍ່ມີ ເຮົາກໍອົດເອົາ ເພາະອາຊີບເຮົາ ເຮົາຕ້ອງເຮັດຕໍ່ໄປ. ມັນຫຼັກໆກໍມີແຕ່ມັນນີ້ແຫຼະເນາະ. ຖ້າເຮົາບໍ່ໄດ້ເຮັດກໍບໍ່ມີຫຍັງມາກິນ. ເຈົ້າຊິຢູ່ລ້າໆກໍສ່ຳຢູ່ລ້າໆ. ມີແຕ່ມັນກັບກ້ວຍ. ໂດຍ. ເນາະ ທີ່ວ່າພາກັນເຮັດຫຼັກໆໃນຕອນນີ້ເນາະ. ໂດຍ. ຊັ້ນກໍບໍ່ມີແລ້ວພີ່ນ້ອງເອີຍເນາະ. ໂດຍ. ລຳມັນກໍນີ້ເຫັນບໍ່? ໂດຍ. ລຳມັນເນາະ. ປາບນີ້ ນອນໃຫ້ຍິງນົກນີ້ເນາະ. ໂອ້ ຄັກເລີຍ. ໂດຍ. ລຳກາດຍິງນົກນີ້. ມັນກໍຮົກເນາະ. ມັນຮົກພີ່ນ້ອງເອີຍ. ໂດຍ. ໂອ້ ຮົກແຮງເນາະ. ໂດຍ. ຫຍ້າຕົວນັ້ນບໍ່ໄດ້ຕັດຕິຕົວນັ້ນ? ບໍ່. ເກັບໄວ້ເອົາໃບມັນບໍ່? ບໍ່. ຫຍ້າອັນນີ້ພີ່ນ້ອງເອີຍ ຫຍ້າອັນ ເອີ້ນຫຍັງເກາະ ແຄມບໍ່? ໂດຍ. ຖ້າເອົາອັນນັ້ນມັນເຮັດກັນພອຍເນາະ. ໂດຍ. ເຮັດໄມ້ພອຍ ອາເມນ ໄມ້ພອຍ. ໃຜກໍເຮັດປາກປີນະພີ່ນ້ອງເອີຍ ລືມນະ ບໍ່ຈື່ລະ ລືມເລີຍ ໃຜກໍ. ໂດຍ. ຈຳບໍ່ໄດ້ລະ ຈັກໃຜເຮັດ ເພິ່ນເຮັດຝາກມາປີນະເນາະ ລືມບໍ່ຈື່. ໂດຍ ໂດຍ ເປັນໄດ ຄືເຫັນທາງໝໍຊຽງວ່າ ຖ້າຂາຍມັນໄດ້ 50 ລ້ານນີ້ຊິຂໍເມຍບໍ່? ໂອ້ຍ ຈັກຊິໄດ້ຫຼືບໍ່? ຊິໄດ້ນີ້ ຊິໄດ້ເມຍບໍ່ ຫຼືວ່າແນວໃດ? ຂ້ອຍຄິດວ່າ ຄັນໄດ້ 20 ລ້ານນີ້ບຸນຫົວແລ້ວ ຂ້ອຍຄິດນະ ມັນຂີ້ຫຼາຍແບບນີ້ ຂ້ອຍບໍ່ໄດ້ຄິດດອກຊິໄດ້ 50 60 ຄືເຂົາ. 20 ລ້ານນີ້ຖືວ່າຍາກໆຢູ່ເດ້. ໂອ້ ເນາະ 20 ລ້ານກໍພໍແຮງ. 10 ປາຍລ້ານນີ້ ປະມານ 13 14 ນີ້ຊິເຫັນຢູ່ເນາະ. ໂດຍ ຊິເຫັນ. ແຕ່ວ່າຫຼັກ 20 ນີ້ວ່າຍາກໆຢູ່ເດ້ ເພາະວ່າເບິ່ງມັນນີ້ມັນບໍ່ຄ່ອຍງາມ. ໂດຍ ເນາະ ຂີ້ຫຼາຍ ຂີ້ຫຼາຍຄືເຈົ້າຂອງຫັ້ນແຫຼະ. ເຈົ້າຂອງປູກຂີ້ຫຼາຍເນາະ. ໂດຍ. ເຮັດໄດ້ຊະ ປູກໃຫ້ມັນງາມໆເດີ ບັດນີ້ເດີ. ເຈົ້າຂອງຄືງົວ. ເນາະ ມັນຫຍ້າຫັ້ນແຫຼະ ໂຕທີ່ວ່າມັນຂຶ້ນ ມັນ ບໍ່ໄດ້ຕິນັ້ນ. ຮະ? ບໍ່ໄດ້ຕິນັ້ນ. ໂຕໃດ ກ່ຽວກັບໂຕໃດ ມັນບໍ່ງາມ? ກ່ຽວນະ. ເພິ່ນໜຶ່ງ ອັນຝົນຕົກຫຼາຍ ສອງຫັ້ນ ນ້ຳແບບມັນໄຫຼແລ້ວມັນຂັງ ແລ້ວມັນກໍຕາຍ ມັນເນົ່າໝົດ. ນ້ຳມັນອັ່ງ. ໂດຍ ຄົນຢູ່ຂ້າງພຸ້ນ ນ້ຳອັ່ງຕາຍໝົດ ມັນ ເວົ້າງ່າຍ ມັນບໍ່ໄຫຼລົງແບບເລີຍເນາະ. ໂດຍ ແບບ ມັນນ້ຳຂັງ. ໂດຍ ຊ່ວງນີ້ຝົນຕົກແຮງ. ຄູ່ມັນເຂົ້າກໍເນົ່າໝົດຄືກັນ. ໂດຍ. ແບບນ້ຳມັນອັ່ງ ຊ່ວງນີ້ຝົນຕົກຫຼາຍເດ້ນະ ຄືປີກາຍຫັ້ນຝົນຕົກໜ້ອຍ ມັນງາມຢູ່ມັນ. ນ້ຳມັນບໍ່ໄດ້ອັ່ງ. ໂດຍ ໂດຍ. ເອົາເນາະ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິໄດ້ຈັ່ງໃດ ເປັນຈັ່ງໃດເນາະ. ໃຫ້ທາງພໍ່ລາວເມືອແລ້ວບໍ່? ໂດຍ ລາວເມືອພັກຜ່ອນແລ້ວ. ເມືອແລ້ວ ຈະບໍ່ເມືອຕິ? ຕັດໜ້ອຍດຽວນີ້ ຈັກໜ້ອຍກໍເມືອຄືກັນ ເມືອພັກຜ່ອນຄືກັນ. ເມືອກິນເຂົ້າກິນນ້ຳກັນເນາະ. ໂດຍ. ດຽວບ່າວບຸນເອົາປີ້ງປາທູຫ້ອຍໄວ້ນັ້ນເດີຊັ້ນເດີ. ໂອ້ຍ ບໍ່ເປັນຫຍັງດອກ. ໝາຊິບໍ່ກິນບໍ່? ຮະ? ປີ້ງປາທູ. ຢ່າແຫຼະ. ບໍ່ ຊື້ມາແລ້ວ ຢູ່ໃນລົດນະ. ຫ້ອຍໄວ້ ໝາຊິບໍ່ກິນບໍ່? ບໍ່ມີບາ. ຫ້ອຍໄວ້ໄດ້ຢູ່ເນາະ. ໂດຍ. ດຽວຊິຫ້ອຍໄວ້ໃນລົດໃຫ້ເດີ. ໂດຍ. ພໍເມື່ອໄດ້ກິນເຂົ້າເນາະ. ໂດຍ. ມີແນວກິນຕິ? ໂດຍ. ກິນຜັກ. ກິນຜັກ ແຊບໄດ໋ ມີສຸຂະພາບແຂງແຮງໄດ້ກິນຜັກ. ຜັກນີ້ມັນກະມີປະໂຫຍດໄດ໋. ຜັກເຮົາປູກເດ້ ປູກຢູ່ໃນສວນເຮົານະ. ເລື່ອງຜັກນີ້ມີປະໂຫຍດຢູ່ແລ້ວ. ຢູ່ໃນຮົ້ວເຮົາ. ແຊບໄດ໋ ກິນທອດ ມັນທອດກັບ ທອດໃສ່ກັບໄຂ່ແຊບ. ບໍ່ມີໄຂ່ ທອດໃສ່ກັບແຊງ ນ້ຳມັນນັ້ນ. ທອດໃສ່ນ້ຳມັນ. ນ້ຳມັນເອີ້ນຫຍັງນະ? ແຊງ. ແຊງ. ໂດຍ. ໃສ່ຜັກທຽມ. ໂດຍ ໃສ່ຜັກທຽມ ແລ້ວກໍໃສ່ຜັກຫອມກິນ. ຫອມເຊີຍ. ໂດຍ. ໃສ່ເກືອແປ້ງນົວ. ຕ້ອງມີນ້ຳມັນຫອຍເດີ ຈັກບໍ່ນ້ຳມັນຫອຍ? ບໍ່ມີ. ນັ້ນແຫຼະ. ເຮົາບໍ່ຮູ້ຈັກນ້ຳຫອມມັນຫອຍ. ໂອ້ຍ ກໍມັນມີຮູບຫອຍຫັ້ນເດ້. ມີຮູບຫອຍໃນຂວດມັນນະ. ໂດຍ. ນ້ຳມັນຫອຍນະ ໂອ້ ແຊບໄດ໋ ທອດແບບນັ້ນ. ແຊບ ແຊບ ຊ່ຳເຮົາບໍ່ມີອາຫານນັ້ນແຫຼະ. ບໍ່ ຜັກນະ ຈັ່ງໃດກໍແຊບຢູ່ ເຮັດຜັດນ້ຳມັນຫອຍນະ. ໂດຍ. ເຮົາບໍ່ໄດ້ເຮັດ. ໂດຍ ໂດຍ. ມີແຕ່ຂົ້ວກິນ ໃສ່ນ້ຳມັນໜ້ອຍໜຶ່ງ. ນ້ຳມັນ ແຊບ ເວລາເຮົາຢາກເຂົ້າແຮງໆ ຫິວເຂົ້າແຮງໆເນາະ. ໂດຍ. ໂດຍ. ແຊບເລີຍ ບໍ່ມີອາຫານກິນ ກິນຜັກແຊບກວ່າ ດີກັບຈ້ຳແຈ່ວ. ໂອ້ ຈ້ຳແຈ່ວເຜັດເນາະ. ນີ້ມີຜັກກໍຈ້ຳແຈ່ວຜັກຫັ້ນ. ໂດຍ. ຖືກມື້ບໍ່ມີກໍຈັກຊິຈ້ຳຫຍັງ ຄືແຕ່ກີ້ຫັ້ນຈ້ຳແຈ່ວໝາກເຜັດ ເອົ້າ ເຜັດຊິຕາຍກໍກິນ. ໂດຍ. ນີ້ໄຄແນ່ ມີຜັກ. ປູກຜັກແລ້ວເນາະ. ໂດຍ ກິນ. ໂອ້ ຫາແນວມາລາບໃສ່ເນາະເຮີ້ຍ. ເຮັດຫຍັງກໍເບິ່ງກ່ອນເດີ. ຈັກຊິລາບຫຍັງ. ໂອ້ ຖ້າມີໜູເນາະ. ກ້ອຍໜູເນາະ. ໂດຍ. ກ້ອຍໜູແລ້ວ ຜັກຫອມກໍມີ ຜັກບົ່ວກໍມີແລ້ວຫວາ. ມີຄົບໝົດ. ດຽວຫາໜູມາກ່ອນ ແຕ່ມັນບໍ່ມີ ແຖວນີ້ບໍ່ມີຂາຍ ນອກຈາກ ໂດຍ ພຸ້ນ ບ້ານແກ້ງຈອງ. ໂດຍ. ຢູ່ພຸ້ນນະມີຂາຍໜູຫຼາຍ. ຢູ່ນີ້ບໍ່ມີແລ້ວ. ໜູເຂົາໄປການຕະຫຼອດ. ເຂົາໄດ້ສອງສາມໂຕ ເຂົາກໍເອົາມ້ຽນໃຫ້ລູກໃຫ້ຫຼານເຂົາກິນເອງ. ບໍ່ໄດ້ຂາຍເນາະ. ໂດຍ. ມີແຕ່ຊິກິນເອງສ່ວນຫຼາຍ. ຄັນເຄື່ອງສັດໃຫຍ່ເຂົາຂາຍຄືກັນ. ຊຸດວ່າໄດ້ໝູປ່າບໍ່ ເຮົາໄດ້ກິນແຕ່ໄສ້ມັນພໍ. ຊີ້ນມັນ ຊີ້ນມັນຂາຍ. ຊີ້ນມັນແບບເຂົາອອກ ບໍ່ໄດ້ໄສ້ມັນບໍ່ ໄຕມັນ ຫຼືວ່າອັນນັ້ນມັນອີ່ຫຍັງນະ. ລວມມັນ ຕັບໄຕໄສ້ພຸງມັນ ປອດມັນກິນໝົດ. ຍົກເວັ້ນແຕ່ກະໂຕມັນເອົາອອກ. ເອົາໄປຂາຍໂຕນັ້ນ. ໂດຍ ເອົາໄປຂາຍໃຫ້ຫວຽດ. ຫວຽດຊິເອົາແຕ່ໂຕນັ້ນເດ້. ໂອ້ ໂຕນີ້ສົ່ງຄືນ. ເຂົາບໍ່ເອົາຕັບໄຕ. ໂດຍ ເຂົາໃຫ້ຊຸມເຮົາກິນຄືກັນ. ໂອ້ຍ. ຫົວກໍຢູ່ເຮົາ ຫົວມັນ ຫົວກໍເຮົາກິນ. ໂດຍ. ມີແຕ່ຫົວລ່ອນໆຢ່າງດຽວ ໄດ້ຊີ້ນໜ້ອຍດຽວ ມີໄດ້ຫົວກະໂຫຼກ. ໂດຍ ໂດຍ ໂດຍ. ຄືພໍ່ບັກກະຈຽງຂາຍມື້ນັ້ນນັ້ນເຫັນ ບໍ່? ອໍ ໂດຍ. ເອົາ ດຽວຊິໄປຫາເຈືອງ ຢູ່ບໍ່ບຸນີ້? ຈັກແຫຼະ. ວານນີ້ໄປຂຶ້ນກ້ວຍລາວກໍໄດ້. ໂດຍ. ເນາະ. ໂດຍ. ດຽວໄປຫາເຈືອງກ່ອນພີ່ນ້ອງເອີຍເນາະ. ໂດຍ. ເພາະວ່າທັນໄດ້ໄປຫາລາວ ມື້ນີ້ມາຫາບ່າວສອນກ່ອນເນາະ. ໂດຍ. ໄປຊະ ຂ້ອຍໄປກ່ອນເດີ. ໂດຍ. ໂດຍ ສະບາຍດີເດີ ພີ່ນ້ອງ. ດຽວຂ້ອຍເອົາຫອຍໄວ້ຫັ້ນເດີ ປີ້ງປາທູເດີ. ໂດຍ. ຂອບໃຈຫຼາຍໆ. ເມືອກິນ ເພາະວ່າຂີ້ຄ້ານຍ່າງໄປມັນໄກ. ໂດຍ. ດຽວໃຫ້ເພິ່ນຕັດຫຍ້າກ່ອນພີ່ນ້ອງເອີຍ. ໂດຍ. ຕັດໃຫ້ມັນນັ້ນຈັກໜ້ອຍ ຈັ່ງເມືອພັກເນາະ. ໂດຍ. ເມືອພັກເທື່ອດຽວ ແລ້ວກໍແມ່ນ ຄຳວ່າມີໝູ່ເອີ້ນໄປກ່ອນຖອນມັນ ກໍແມ່ນໄປຄຶດເອົາແຮງ. ໂດຍ. ຕອນຄືນກໍໄດ້ຖອນແມ່ນບໍ່? ກາງຄືນກໍໄດ້. ແຕ່ຖອນກາງເວັນນີ້ໝູ່ຈະເຫັນແຈ້ງ ໝູ່ຈຶ່ງກົດໝົດ. ມັນຈັ່ງເຫັນເວລາວ່າມັນຂຶ້ນຈັກຫົວຈັກຫົວຊີ້ເນາະ. ໂດຍ. ກັບສອງສາມໝາກກະໝູ່ເກັບຊອຍແດ່. ເຮົາກົນນະ ບາງເທື່ອແບບຢູ່ເຂົາບໍ່ເຫັນ ງ່ວງມັນນ້ອຍໆຊັ້ນນີ້. ເຂົາກໍເລີຍປະເດ້ ກາງຄືນເຂົາບໍ່ໄດ້ເຫັນ ກາງເວັນນີ້ເຂົາເຫັນໝົດເດ້ ເຂົາກົນໝົດ. ຕົວງ່ວງມັນນ້ອຍເຮົາບໍ່ເຫັນ ແລ້ວມັນຂຶ້ນໃໝ່ບາດນີ້. ໂດຍ. ຫົວເກົ່າມັນກໍເນົ່າແລ້ວປີໜ້າເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ. ໄປຊະ ດຽວຈັ່ງໃດພຸ້ນແຫຼະ ພົບພໍ້ກັນຢູ່ເຮືອນໃໝ່ເນາະ. ໂດຍ. ໄປກັນເນາະ. ໂດຍ. ສະບາຍດີ ພີ່ນ້ອງ. ເຈົ້າ ປີ້ງປາໄປໄວ້ພຸ້ນກ່ອນ. ໂດຍ. ບໍ່ມີໝາເນາະ. ໂດຍ. ໄດ້ຢູ່ເນາະ. ມີແຕ່ຄົນນັ້ນແຫຼະ. ເຮີ້ຍ ຄົນຊິມີບໍ່ ເຂົາບໍ່ເອົາຕິ ເນາະ. ຫ້ອຍໄວ້ຊື່ໆ. ໂອ້ຍ ມັນກໍຊິຂາຍຢູ່ນີ້ບໍ່? ໂດຍ. ຂາຍຢູ່ຮ້ານໃກ້ໆນີ້ເລີຍບໍ່? ໂດຍ ຈັກເທົ່າໃດຊິໄດ້. ອໍ ເພິ່ນໃກ້ຮ້ານມັນເລີຍເດ້ພີ່ນ້ອງເອີຍ. ນີ້ ຮ້ານມັນເນາະ ໄຄຢູ່ ບໍ່ຕ້ອງໄປຂາຍໄກ ຂາຍໃກ້ໆເລີຍເນາະ. ໄປຕັດອີກຈັກເລັກຈັກໜ້ອຍ ຈັ່ງເມືອພັກຜ່ອນເນາະ. ໄປ ບໍ່ງາມພີ່ນ້ອງເອີຍ. ຫົວນີ້ນ້ອຍໆນະ ຫົວມັນນີ້ ຫົວບໍ່ໃຫຍ່. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ ມາເບິ່ງທາງບ່າວສອນເລີ່ມດຳເນີນການຊິຖອນມັນເນາະ. ເອົາ ຈັ່ງໃດກໍລ່ຳລາແລ້ວ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.